ສອງ ໜຶ່ງ ສອງ ສາມ ສີ່ ພວກເຮົາມີຮ່າງກາຍທີ່ສົມບູນ ເພາະເຮົາມັກກິນຜັກ ແລະ ໝາກໄມ້ ພວກເຮົາມີສະໝອງທີ່ສະຫຼາດ ເພາະເຮົາມັກກິນຊີ້ນ ແລະ ໄຂ່ ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ການຈະເລີນເຕີບໂຕຂອງລູກນ້ອຍ. ອາຫານທີ່ມີປະໂຫຍດ ເປັນສິ່ງທີ່ຈຳເປັນຕໍ່ອະນາຄົດຂອງລູກນ້ອຍ. ສອນເພັດ. ສອນເພັດເອີຍ, ເຈົ້າຍັງຈື່ໄດ້ຢູ່ບໍ່ວ່າເກີດຫຍັງຂຶ້ນກັບເຈົ້າໃນອາທິດແລ້ວນີ້? ສອນເພັດຈື່ໄດ້ແທ້ວ່າ ລາວມີບັນຫາໜ້ອຍໜຶ່ງ ຍ້ອນໄດ້ກິນອາຫານກິນຫຼິ້ນທີ່ບໍ່ເປັນປະໂຫຍດຫຼາຍເກີນຄວນ. ໃນມື້ນັ້ນ ລາວເອງກິນມັນຢ່າງບໍ່ຢຸດຢັ້ງ. ຫຼັງຈາກນັ້ນອີກໜ້ອຍໜຶ່ງ ລາວເອງຮູ້ສຶກເຈັບປວດທ້ອງ, ຮູ້ສຶກບໍ່ຢາກກິນອາຫານໝົດມື້, ເມື່ອຍ ແລະ ອິດລ້າ. ເຫັນໄດ້ງ່າຍວ່ານ້ອຍບໍ່ຍິນດີກ່ຽວກັບສອນເພັດທີ່ກິນອາຫານເຫຼົ່ານັ້ນ. ນາງໄດ້ບອກສອນເພັດວ່າ ຜູ້ກ່ຽວຮູ້ສຶກບໍ່ສະບາຍຍ້ອນທາດເຄມີທັງໝົດທີ່ຢູ່ໃນອາຫານພວກນັ້ນ. ການໃຫ້ລູກຫຼານຂອງພວກເຮົາກິນເຂົ້າໜົມ ແລະ ຂອງຫວານທີ່ມີສີທຽມ, ເຮັດຈາກທາດເຄມີ, ສານກັນບູດ ແລະ ສານແຕ່ງກິ່ນ ສາມາດພາໃຫ້ມີອາການແພ້, ບໍ່ສະບາຍໂຕ ແລະ ໃນໄລຍະຍາວ ຂັດຂວາງການຈະເລີນເຕີບໂຕຕາມປົກກະຕິຂອງເຂົາເຈົ້າ. ຍ້ອນວ່າອາຫານກິນຫຼິ້ນທີ່ບໍ່ເປັນປະໂຫຍດນັ້ນ ເກືອບວ່າບໍ່ມີສານອາຫານໃດໆເລີຍ. ພວກເຂົາອາດຮູ້ສຶກອີ່ມ ແລະ ກິນໜ້ອຍລົງໃນເວລາກິນເຂົ້າຕາມຄາບອາຫານ, ເຊັ່ນດຽວກັນກັບອາຫານກິນຫຼິ້ນທີ່ບໍ່ເປັນປະໂຫຍດ. ການເອົາອາຫານທີ່ໃສ່ແປ້ງນົວໃຫ້ລູກຫຼານກິນ ແລະ ສານໃຫ້ຄວາມຫວານ ສາມາດເປັນສາເຫດຂອງພະຍາດຮ້າຍແຮງ. ໃນເວລາທີ່ເຂົາເຈົ້າມີອາຍຸຫຼາຍຂຶ້ນ, ສິ່ງສຳຄັນຕົ້ນຕໍ, ເງິນທີ່ພວກເຈົ້າເອົາໄປຊື້ອາຫານເຫຼົ່ານີ້ ຈະເກີດປະໂຫຍດຫຼາຍກວ່າຖ້າເອົາໄປຊື້ອາຫານທີ່ມີໂພຊະນາການ. ຫຼັງສຸດໝູ່, ແຕ່ບໍ່ແມ່ນບໍ່ສຳຄັນ, ນ້ອຍໄດ້ໃຫ້ຄຳໝັ້ນສັນຍານຳສອນເພັດວ່າ ຖ້າຫາກລາວອົດບໍ່ໄດ້ທີ່ຢາກກິນອາຫານບໍ່ເປັນປະໂຫຍດອີກຕື່ມ, ນາງເອງຈະເຮັດເຂົ້າໜົມທີ່ມີປະໂຫຍດຕໍ່ຮ່າງກາຍດ້ວຍຕົນເອງໃຫ້ລາວກິນ. ເຈົ້າບອກຂ້ອຍວ່າຈະເຮັດເຂົ້າໜົມດີໆໃຫ້ຂ້ອຍກິນ. ຂັບຂຶ້ນ ຂັບຂຶ້ນ. ແມ່ນໃຜຊະນະ? ພວກເຮົາເອງ. ຂ້ອຍວ່າຜູ້ອື່ນເປັນຜູ້ຊະນະເດ້. ຢູ່ໃນເຮືອນ, ນ້ອຍເຮັດເຂົ້າໜົມໝາກອຶ, ໜຶ້ງໝາກອຶຫໍ່ໃບຕອງກ້ວຍ. ຫຼັງຈາກທີ່ນາງເວົ້າຂຶ້ນວ່າ ເບິ່ງຄືໝົດທຸກຄົນຕ້ອງການພະລັງງານຕື່ມອີກ, ນາງຈຶ່ງເຊີນທຸກຄົນເຂົ້າໃນບ້ານມາກິນເຂົ້າໜົມ. ເຈົ້າເຮັດຫຍັງໃຫ້ສອນເພັດກິນ ຕອນລາວຍັງນ້ອຍສ່ຳລູກຂອງຂ້ອຍ? ເພັດມະນີຕ້ອງການຢາກໃຫ້ລູກຊາຍຂອງລາວມີສຸຂະພາບແຂງແຮງດີຄືກັບສອນເພັດ. ນ້ອຍເວົ້າຫຍອກວ່າ ໃນບາງຄັ້ງນາງຢາກໃຫ້ສອນເພັດມີຄວາມແຂງແຮງໜ້ອຍກວ່ານີ້. ນາງບອກເພັດມະນີວ່າ ຄວນຈະລ້ຽງລູກດ້ວຍນ້ຳນົມແມ່ຈົນຮອດອາຍຸ 2 ປີ. ເລີ່ມຕົ້ນແຕ່ອາຍຸໄດ້ 1 ປີ ປ້ອນອາຫານທີ່ຄອບຄົວກິນໃນຄາບເຂົ້າ. ນອກຈາກອາຫານທີ່ມີລົດຊາດເຜັດ, ແຕ່ອາຫານໃຫ້ລູກນ້ອຍກິນນັ້ນ ຄວນຝານເປັນປ່ຽງບາງໆ ຫຼື ສັບໃຫ້ເປັນຕອນນ້ອຍໆ, ປ້ອນອາຫານສາມຄາບໃນໜຶ່ງມື້ ແລະ ເຂົ້າໜົມທີ່ມີໂພຊະນາການສອງເທື່ອ, ລວມທັງໃຫ້ກິນໝາກໄມ້ອ່າວຫຼາຍແດ່. ຕັກອາຫານໃສ່ຈານສະເພາະຂອງລາວເອງ ແລະ ຕິດຕາມເບິ່ງນຳ, ລວມທັງໃຫ້ໝັ້ນໃຈວ່າລູກນ້ອຍກິນອາຫານໝົດກ້ຽງ. ຈົ່ງປ່ອຍໃຫ້ລູກນ້ອຍພະຍາຍາມຈັບເອົາອາຫານມາກິນດ້ວຍຕົນເອງ. ວິທີເຮັດເຂົ້າໜົມ, ຂັ້ນຕອນທີໜຶ່ງທີ່ທ່ານຕ້ອງຕຽມກໍຄື ໝ່າເຂົ້າໄວ້ປະມານ 4 ຫາ 5 ຊົ່ວໂມງ, ໝາກອຶແມ່ນຕົ້ມປະມານ 20 ຫາ 30 ນາທີ, ຫຼັງຈາກນັ້ນກໍພັກໃຫ້ເຢັນ. ສິ່ງປະກອບສຳຄັນກໍຄື ນ້ຳມັນພືດ, ໃບຕອງ, ຕອກເອົາໄວ້ມັດ. ຂັ້ນຕອນຕໍ່ໄປແມ່ນເອົາໝາກຖົ່ວແດງ, ຖົ່ວເຫຼືອງ, ໝາກງາ, ໝາກອຶ ມາຕຳໃສ່ກັນ ແລ້ວທ່ານກໍຈະໄດ້ໃສ່ເຂົ້າໜົມ. ຫຼັງຈາກນັ້ນແມ່ນວິທີຫໍ່, ນຳນ້ຳມັນທາໃສ່ໃບຕອງ ແລ້ວເອົາໝາກກ້ວຍ ແລະ ຕັກເຂົ້າໃສ່ສອງບ່ວງ ແລະ ເຄື່ອງທີ່ຕຳແລ້ວໜຶ່ງບ່ວງ ແລ້ວຫໍ່ ແລະ ມັດດ້ວຍໃບຕອງ ແລ້ວນຳໄປຕົ້ມ ໃຊ້ເວລາ 2 ຊົ່ວໂມງ. ຫຼັງຈາກນັ້ນ ທ່ານກໍຈະໄດ້ຂະໜົມທີ່ມີໂພຊະນາການແລ້ວ. ການເຕະບານເຄິ່ງທີສອງໄດ້ເລີ່ມຕົ້ນຂຶ້ນ. ຄຳ ແລະ ສອນເພັດ ຈັບຄູ່ຫຼິ້ນນຳກັນ ສູ້ກັບໝູ່ຂອງຄຳ ແລະ ລູກຊາຍ. ໂຊກດີ ທຸກຄົນມີເຫື່ອແຮງອີກເທື່ອໃໝ່ ຍ້ອນເຂົ້າໜົມທີ່ມີໂພຊະນາການຂອງນ້ອຍ. ຄຳໃຫ້ຄຳໝັ້ນສັນຍາກັບສອນເພັດວ່າ ຖ້າວ່າລາວປະພຶດດີ, ຄຳຈະໃຫ້ກິນເຂົ້າໜົມເປັນບາງຄັ້ງ ແລະ ຈະເຊີນທີມຊາດບານເຕະຂອງລາວມາເຕະຢູ່ທີ່ບ້ານສະບາຍໆ. ສອນເພັດມີຄວາມດີໃຈສຸດຂີດ, ລາວເອງກໍບໍ່ຄິດບໍ່ຝັນ. ກະລຸນາຈື່ໄວ້ວ່າ ອາຫານບໍ່ເປັນປະໂຫຍດ, ໂພຊະນາການຕ່ຳ, ບໍ່ມີສານອາຫານ ແລະ ບໍ່ເຮັດໃຫ້ເຂົາເຈົ້າຈະເລີນເຕີບໂຕສົມບູນແຂງແຮງດີ. ເຂົ້າໜົມທີ່ບໍ່ມີໂພຊະນາການເປັນອັນຕະລາຍສຳລັບເດັກນ້ອຍອາຍຸຕ່ຳກວ່າ 2 ປີ. ຈົ່ງພະຍາຍາມໃຊ້ຈ່າຍລາຍໄດ້, ເງິນຄຳຂອງພວກເຈົ້າຢ່າງສົມເຫດສົມຜົນ ແລະ ປະຢັດໄວ້ຊື້ຊີ້ນ ຫຼື ອາຫານທີ່ມີໂພຊະນາການອື່ນໆ. ເຈົ້າສາມາດເຮັດຂະໜົມທີ່ມີປະໂຫຍດຕໍ່ຮ່າງກາຍໂດຍການນຳໃຊ້ອາຫານທີ່ປູກເອົາເອງໃນຄົວເຮືອນ, ຕົວຢ່າງ ໝາກກ້ວຍ, ໝາກຖົ່ວ, ໝາກອຶ, ມັນດ້າງ. ອາຫານທີ່ດີຄືອາຫານທີ່ມີປະໂຫຍດ, ແຂງແຮງສຸຂະພາບດີ, ຕ້ອງກິນອາຫານທີ່ມີໂພຊະນາການ. ໃຊ້ຊີວິດຢູ່ໃນສັງຄົມທີ່ວຸ່ນວາຍ, ຮ່າງກາຍເມື່ອຍ.